ຣີວິວຫ້ອງເນາະ ທີ່ວ່າເຮົາຢູ່ກັນເປັນຫ້ອງພັກໃນໂຮງໝໍເນາະ. ຫ້ອງນີ້ນີ້ຄືລ້ານໆເນາະ ມີຕູ້ເຢັນໃຫ້ໜ່ວຍໜຶ່ງ ແລ້ວກໍມີຕູ້ໃສ່ເຄື່ອງ. ອັນນີ້ບໍ່ຮູ້ວ່າອີ່ຫຍັງ. ຂໍຖາມແດ່ເຈົ້າ ຄິວອັນນາງປານທອງອີກດົນບໍ່ເຈົ້າ? ມາປານຫຍັງ? ເມສຊີ. ຕອນນີ້ 11 ໂມງແລ້ວພີ່ນ້ອງ ຍັງບໍ່ທັນໄດ້ປາດເທື່ອເນາະ ຕ້ອງໄດ້ຖ້າຄິວກ່ອນ. ຍາດໆມາຖ້າ. ເປັນຈັ່ງໃດ ຕື່ນເຕັ້ນບໍ່? ກໍທຳໃຈເອົານີ້ເນາະ. ຫິວເຂົ້າຢູ່ບໍ່? ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel ເດີ. ມື້ນີ້ກະມາທີ່ໂຮງໝໍເນາະ ພໍດີວ່າພາແມ່ມາປາດ ມາປາດນ້ອງລິຊຊີເນາະ. ອັນນີ້ກໍຈະມາຣີວິວຫ້ອງເນາະ ທີ່ວ່າເຮົາຢູ່ກັນເປັນຫ້ອງພັກໃນໂຮງໝໍເນາະ. ຫ້ອງນີ້ນີ້ຄືລ້ານໆເນາະ ຄັນຫາກວ່າເປັນເງິນບາດກໍປະມານພັນປາຍ ເພາະວ່າເຣດເງິນຕອນນີ້ແມ່ນ 660 ເນາະພີ່ນ້ອງເນາະ 660,000 ຕໍ່ 1,000 ບາດເນາະ. ອັນນີ້ກໍຄືຫ້ອງລ້ານໆ ພີ່ນ້ອງໄລ່ຊ່ອຍນ້ອງດູວ່າອອກເທົ່າໃດ. ດຽວເຮົາມາເບິ່ງກັນເນາະວ່າໃນນີ້ມີຫຍັງແດ່. ອັນນີ້ເຮົາຕ້ອງໄດ້ຈອງໄວ້ກ່ອນເນາະພີ່ນ້ອງ ທີ່ພັກ ເພາະວ່າຄົນເຈັບຫຼາຍເນາະ. ນີ້ ມາເບິ່ງຫ້ອງກັນ. ເຂົ້າມາອັນດັບແລກເນາະ ເຮົາກໍຈະເຫັນມີໂຊຟາ ໂຊຟາໃຫ້ອັນໜຶ່ງ. ອັນນັ້ນກໍເປັນຕຽງທີ່ນ້ອງນອນເມື່ອຄືນນີ້ ແລ້ວກໍອັນນີ້ຈະເປັນຕຽງທີ່ວ່າແມ່ເພິ່ນນອນພັກເນາະ. ຈະມີຕັ່ງນັ່ງໃຫ້ສອງໜ່ວຍ ພ້ອມດ້ວຍໂຕະໜຶ່ງອັນ ມີໂທລະທັດ ແລ້ວກະມີແອ. ແອຢູ່ໃສ? ແອແມ່ນບໍ່? ນີ້ ແອອຸນຫະພູມ. ອັນນີ້ກໍຈະເປັນປັກ ເປັນມີປັກໃຫ້. ອັນນີ້ບໍ່ຮູ້ວ່າອີ່ຫຍັງ ອ່ານບໍ່ອອກ. ເພິ່ນງົດນ້ຳ ແລະ ອາຫານເນາະ. ຕອນນີ້ແມ່ນເພິ່ນລົງໄປລຸ່ມແລ້ວ. ດຽວນ້ອງຊິພາລົງໄປ. ມີຕູ້ເຢັນໃຫ້ໜ່ວຍໜຶ່ງ ແລ້ວກະມີຕູ້ໃສ່ເຄື່ອງ ມີຕູ້ໃສ່ເຄື່ອງ ມີໂຕະໃຫ້ ມີຕູ້ໃສ່ເຄື່ອງໃຫ້. ອັນນີ້ກໍຄືບັນຍາກາດຫ້ອງເນາະພີ່ນ້ອງ. ອັນນີ້ເພິ່ນມີອັນນີ້ໃຫ້ພ້ອມເດ້ ເພິ່ນມີຖ້ວຍ ເພິ່ນມີຖ້ວຍ ມີບ່ວງ. ອັນນີ້ເປັນຫ້ອງ VIP ແມ່ນບໍ່? ມີຖ້ວຍມີບ່ວງໃຫ້. ດຽວມາເບິ່ງຫ້ອງນ້ຳກັນເນາະ. ອັນນີ້ຈະເປັນຫ້ອງນ້ຳ ນີ້ ໂຕນີ້ນີ້ເພິ່ນອັນນັ້ນເດີ ເພິ່ນມີນ້ຳຮ້ອນນ້ຳເຢັນນຳໃດ໋. ໂຕນີ້ມີນ້ຳຮ້ອນນ້ຳເຢັນໃຫ້ເນາະ ແລ້ວກໍມີຮາວຈັບເນາະ ສະດວກສະບາຍ ມີໂຕະໃຫ້ ປ່ອງຢ້ຽມພ້ອມ ແຕ່ລະມື້. ປິດກ່ອນ. ແຕ່ລະມື້ຕອນເຊົ້າໆເນາະ ເພິ່ນກໍຈະມາປ່ຽນຂີ້ເຫຍື້ອໃຫ້ ແລ້ວກໍມາເຊັດ ມາຖູໃຫ້ບາດໜຶ່ງເນາະ. ແຕ່ວ່າເຮົາເຂົ້າອອກຫຼາຍເທື່ອນີ້ ຕ້ອງໄດ້ກຽມມາຖູເອງນຳ ແລ້ວກໍຍັງບໍ່ທັນໄດ້ລ້າງຫ້ອງນ້ຳເລີຍ. ອີ່ແມ່ຫາກໍອອກໄປເມື່ອກີ້ນີ້ ດຽວຈັກໜ້ອຍເຮົາຄ່ອຍລ້າງ. ແລ້ວແຕ່ລະມື້ເພິ່ນກໍຊິມີນ້ຳໃຫ້ຕຸກໜຶ່ງ ແລ້ວກໍມີເຈ້ຍທິຊູໃຫ້. ແລ້ວໃນຊັ້ນນີ້ເນາະ ຫ້ອງນີ້ກໍຄືຫ້ອງ 800,000 ຫ້ອງລ້ານໜຶ່ງ ຊັ້ນແປດ ຊັ້ນ VIP ເພິ່ນບອກວ່າ ເພິ່ນຈະມີບໍລິການທີ່ແບບໄປແລ່ນຊື້ຢາໃຫ້ເນາະ ເພື່ອແບບຄົນທີ່ບໍ່ມີເວລາ ບໍ່ມີຄົນເບິ່ງອີ່ຫຍັງຊີ້ເນາະ ບໍ່ມີຄົນຊ່ວຍ ເພິ່ນກໍຊິມີບໍລິການໄປຊື້ຢາໃຫ້ ແລ່ນໄປຊື້ຢາໃຫ້ ເພາະວ່າຊື້ຢາເຮົາກໍຕ້ອງໄດ້ໄປຊື້ຢູ່ຊັ້ນໜຶ່ງພຸ້ນເດ. ແລ້ວກໍໜ້າຫ້ອງ ໜ້າຫ້ອງເພິ່ນຊິມີນ້ຳອຸ່ນໃຫ້ພ້ອມເດ້. ແຕ່ວ່າຕອນນີ້ກໍຊິພາລົງໄປລຸ່ມກ່ອນ ເພາະວ່າມື້ນີ້ອີ່ແມ່ເພິ່ນກຽມປາດລະ ເພິ່ນຢູ່ລຸ່ມລະ ນ້ອງກໍຊິໄດ້ອອກໄປນຳ. ບໍ່ຮູ້ວ່າເຮົາຕ້ອງໄດ້ລັອກຫ້ອງບໍ່? ບໍ່ຮູ້ວ່າເຮົາຕ້ອງໄດ້ລັອກຫ້ອງບໍ່? ຢູ່ນີ້ກໍມີຫຼາຍລາຄາເນາະພີ່ນ້ອງເນາະ. ຊັ້ນເຈັດຫັ້ນກໍຈະມີລາຄາ 500,000 ລາຄາຖືກກວ່າຫັ້ນກໍມີເນາະ ມັນກໍເປັນຫ້ອງລວມ. ອັນນີ້ກໍຍັງບໍ່ໄດ້ສຶກສາເທື່ອ ພໍດີງານດ່ວນເຂົ້າມາກ່ອນ. ໄປ ດຽວອອກໄປຫາອີ່ແມ່ກັນ. ສະບາຍດີ. ຂໍອີ່ຫຍັງເພິ່ນ? ຂໍຫຍັງ? ຂໍ ຂໍກ້ອງຫັ້ນບໍ? ເພິ່ນເປັນອີ່ຫຍັງຜູ້ນ້ອຍ? ຖອກທ້ອງ. ຖອກທ້ອງ. ດີຂຶ້ນແລ້ວບໍ? ດີຂຶ້ນແລ້ວເນາະ. ໄຄແດ່ໜ້ອຍໜຶ່ງ. ແພງ ແພງ. ສະບາຍດີແດ່ລູກ ເຮັດຫຍັງ ສະບາຍດີ. ຍັງບໍ່ຊື່ນ ເພິ່ນຍັງບໍ່ຊື່ນ. ແມ່ນ ຍັງບໍ່ຊື່ນ. ບາຍບາຍແດ່. ບາຍບາຍ. ປຶບ ອັນນີ້ກໍຄືບໍລິເວນທາງດ້ານນອກເນາະ. ໂຮງໝໍມະໂຫສົດທີ່ນ້ອງຢູ່ກໍຄືຈະຢູ່ແຖວແຄມຂອງເນາະພີ່ນ້ອງເນາະ. ພຸ້ນແຄມຂອງ ເຫັນບໍ່? ລິມໂຂງແຄມຂອງ. ອັນນີ້ເປັນຕຶກໃໝ່ທີ່ເພິ່ນຫາກະເຮັດໃໝ່. ເຮົາຫາກະມາມື້ແລກ ເຄື່ອງເຮົາກໍຍັງບໍ່ໄດ້ຫຼາຍ. ຫາກະເຂົ້າມື້ຄືນນີ້ປະມານ 8 ໂມງ. ເຂົ້າຫ້ອງ ເພື່ອຫວຍອອກ. ບາຍ ບາຍບາຍ ບາຍບາຍ. ໄປແລ້ວຄ່ອຍບາຍ. ຂອບໃຈເດີ. ດຽວເຮົາຈະລົງໄປຊັ້ນສອງ. ຫ້ອງຈ່າຍຢາ. ອໍ ຊື້ຢາຢູ່ນີ້ ຊື້ຢາຢູ່ຊັ້ນແປດ. ລິບຟາກນີ້ໃຊ້ໄດ້ອັນໜຶ່ງ ຫຼືວ່າເຮົາຊິລົງຂັ້ນໄດບໍ່? ຮັລໂຫຼ ຢູ່ຊັ້ນໃດນະ? ກຳລັງລົງໄປ. ຕອນນີ້ລົງມາຊັ້ນໜຶ່ງແລ້ວພີ່ນ້ອງ. ນີ້ ເຮົາມາແຕ່ຊັ້ນແປດພຸ້ນນະ. ດຽວຊິອອກໄປຫາຕູ້ປາເນາະ ຢູ່ຕຶກເກົ່າ. ເອີຍ ບໍ່ແມ່ນ ຕຶກເກົ່າຈະຢູ່ຫັ້ນ. ອັນນີ້ຈະເປັນຕຶກໃໝ່ ຕຶກຫ້າຊັ້ນ ຕຶກແປດຊັ້ນ ຕຶກເກົ່າ. ໄປ ຍ່າງຕໍ່. ຄົນຫຼາຍໆມື້ນີ້. ຕອນນີ້ກໍເປັນຊ່ວງຕອນເຊົ້າເນາະ ປະມານ 9 ໂມງ. ມີສວນພ້ອມເດ້ ງາມໆ ຢູ່ຂ້າງໆນີ້. ແຕ່ວ່າກໍບໍ່ມີໃຜຢາກມາດອກເນາະ ບ່ອນນີ້ເນາະ. ເອີຍ ບ່ອນເຈັບບ່ອນເປັນ ແຕ່ວ່າໃຜຢາກເຊົາກໍຕ້ອງໄດ້ມາແຫຼະ. ຂໍອະນຸຍາດທີ່ຖ່າຍແບບນີ້ເດີ ເພາະວ່າບໍ່ຢາກໃຫ້ເຫັນໃຜຫຼາຍຊີ້ນະ. ເບິ່ງແຕ່ໜ້ານ້ອງໄປກ່ອນ. ໜ້າຈະແຈນັ້ນມັ້ງ. ໂລ່ງເລີຍ ບ່ອນຈອດລົດເພິ່ນກໍຫຼາຍໆເດ. ສະບາຍດີອ້າຍ. ສະບາຍດີ. ມາຫຍັງ? ມາຫາແມ່ອ້າຍເດ. ອ້າຍເດມາຫຍັງ? ມາຝາກທ້ອງ. ໄດ້ນ້ອງແລ້ວຫວາ? ເອີຍ ຂ່າວດີ. ເອື້ອຍ ໂອ້ຍ ພາເອື້ອຍມາຝາກທ້ອງ. ຄືວ່າອ້າຍລັກເອົາເມຍ ສະບັກຕົກໃຈໝົດ. ໂດຍ ອ້າຍ ເຈີກັນ. ເຮົາກໍຊິໄປຫ້ອງຫັ້ນແຫຼະ. ມາພໍ້ໂຕແລ້ວ ລໍຖ້າປາດ. ເປັນແນວໃດ ຕື່ນເຕັ້ນບໍ່? ກໍທຳໃຈເອົານີ້ເນາະ. ຫິວເຂົ້າຢູ່ບໍ່? ບໍ່ຢາກ. ເຈ້ຂ້ອຍກິນທີ່ຫຍັງດາກເປັນຫຍັງຊີ້. ອົດເຂົ້າແຕ່ຈັກໂມງມື້ວານນີ້? ມື້ວານນີ້ກິນເຂົ້າແຕ່ຕອນເຊົ້າ. ຕອນສວຍຄືບໍ່ກິນຊັ້ນນະ? ຊິບໍ່ເມື່ອຍບໍ່? ຈ່ອຍລົງ ຈ່ອຍລົງພຸ້ນນະ. ນ້ຳໜັກເຫຼືອເທົ່າໃດເກາະ? 52. ແຕ່ກີ້ເທົ່າໃດ? 55 56 ພຸ້ນແຫຼະ. ກິນໂລດ ຊີ້ນໄຂ່ປາ. ລືມໃສ່ເກີບມາເນາະ ຄິດວ່າຊິໄດ້ປາດເລີຍ. ປ້າແວ່ໄວ້ນີ້ ເຈົ້າໄປເຈົ້າມາ. ໂອເຄ ເອົາເກີບເນາະ. ເອົາຫຍັງອີກບໍ່? ເອົາເຈຊູເນາະ. ເກີບກັບແພັບຊູ. ໂອເຄ ໂອເຄ ນອນຖ້າເດີ. ຢ້ານເພິ່ນເມື່ອຍ ໃສ່ນ້ຳໃຫ້. ດຽວຊິໄດ້ໄປຫາເກີບໃຫ້ແມ່ໃຫຍ່ ແມ່ໃຫຍ່ປາດກ່ອນ. ຊັ້ນແປດພຸ້ນນະ ໄກຢູ່ເດ້ເນາະ. ມີສວນທາງກາງກໍດີໄດ໋ນີ້ ເດັກນ້ອຍກໍພໍໄດ້ມາຍ່າງເລາະ ໄດ້ເບິ່ງຊົມເພີນໆໄປ. ຢູ່ນີ້ເພິ່ນກໍມີຫ້ອງອາຫານພ້ອມເດ້ທຸກຄົນ. ຫ້ອງອາຫານຈະຢູ່ຕຶກນີ້ ຕຶກຊັ້ນແປດ ຫ້ອງລຸ່ມ ຊັ້ນລຸ່ມຕຶກເດ້ ຫ້ອງອາຫານນະ. ມີຫ້ອງອາຫານພ້ອມ. ຕອນນີ້ 11 ໂມງແລ້ວພີ່ນ້ອງ ຍັງບໍ່ທັນໄດ້ປາດເທື່ອເນາະ ຕ້ອງໄດ້ຖ້າຄິວກ່ອນ. ເຮົາກໍເລີຍມານັ່ງຖ້າຢູ່ທາງດ້ານນອກ. ອາກາດຮ້ອນໜ້ອຍໜຶ່ງ ມື້ນີ້ຟ້າອົບໆເບົາໆ ເອີຍ ອົບໆເອົ້າໆເນາະ. ຫິວກາເຟເດ້ເນາະ ຊິອອກໄປຊື້ກາເຟກໍຢ້ານໝໍເອີ້ນຫັ້ນນະ. ແລ້ວກໍບໍ່ຮູ້ຮ້ານ ໃຫ້ໃຈດີຊື້ກາເຟມາໃຫ້ນ້ອງກິນແດ່ ຄ່າເດີ ເຮັດກິນເລີຍໄດ້ນີ້ ນີ້ ຍາດໆມາຖ້າ. ພີ່ນ້ອງປ້າສູນຢູ່ບໍ່? ພີ່ນ້ອງປ້າສູນ. ປ້າປານຍັງບໍ່ໄດ້ເຂົ້າຫວາ? ຂໍຖາມແດ່ເຈົ້າ ຄິວນາງປານທອງອີກດົນບໍ່ເຈົ້າ? ພີ່ນ້ອງປ້າສູນຢູ່ທາງນີ້ບໍ່? ບໍ່ປານຫຍັງ? ລິຊີ້ ຍັງ ຍັງ ຍັງເພື່ອ ຍັງເພື່ອ ຍັງ. ຕອນນີ້ມາຫ້ອງແລ້ວ ມາເຊັກອາການກ່ອນ. ນ້ຳກໍຍັງບໍ່ໄດ້ກິນເດີນ້ອງເດີ. ໂອເຄ. ຍັງບໍ່ຮູ້ສຶກເທື່ອນີ້ນະ. ແມ່ນບໍ່? ມຶນຢູ່ລູກ. ເຂົາເຈົ້າບລັອກຫຼັງວ່າ ຫຼືຢາສະຫຼົບ? ເຂົາເຈົ້າໃສ່ຢາມຶນ. ຢາມຶນເດ້. ຢາມຶນ ກໍເລີຍບໍ່ຮູ້ສຶກຫຍັງເທື່ອເນາະ ຕອນນີ້ເນາະ. ຮູ້ສຶກ ມັນມຶນແຕ່ຂາລຸ່ມ ຂາເຄິ່ງໂຕລົງໄປ. ໂຕນີ້ບໍ່ໄດ້ໃສ່ ໃສ່ຫຼັງ. ໝໍຄືວ່າ ເຈົ້າແນມເບິ່ງໜ້າໝໍຄືວ່າບໍ່ຄັກປານໃດເວີຍ. ເຈັບບໍ່ໝໍ? ເຮັດສົບງໍໃສ່ໝໍອີກ. ໃສ່ເຮັດສົບງໍໃໝ່ດູ. ບໍ່ໄດ້ເປັນຫຍັງເນາະ ເຈັບເອງເນາະ. ເຈັບ. ແຕ່ວ່າດຽວນີ້ບໍ່ຮູ້ສຶກຫຍັງເນາະ. ກໍຮ້ອງເອິກ ວ່າແມ່ຢ່າຮ້ອງ. ແມ່ຢ່າສະດຸ້ງ ກໍວ່າ. ເຈົ້າຮ້ອງ. ສັກຢາໃສ່ກໍສະດຸ້ງ. ແມ່ຢ່າສະດຸ້ງ ກໍຈັບແມ່ໄວ້ ມັດແຂນແມ່ໄວ້. ແລ້ວເຈົ້າກໍເຮັດຈັ່ງໃດ? ຮຶບເອົາຫວາ ຫຼືວ່າຈັ່ງໃດ? ນີ້ກໍອົດເອົາ. ອົດເອົາລະຫວາ. ຍິ່ງໃຫຍ່ລະ ເກັ່ງຫຼາຍ ເກັ່ງຫຼາຍ. ສັກຢາມັນມຶນລົງໄປປາຍຕີນມັນເດ້. ມັນນີ້ຊິບອກເຂົາເຈົ້າສັກໃສ່ບ່ອນນີ້ແຫຼະ. ສັກ ບລັອກຫຼັງນີ້ຫວາ? ສັກໃສ່ອັນບ່ອນຫຼັງ ບ່ອນແອວ ເຕົ້າກົ້ນຂຶ້ນໄປ. ຈັກເຂັມ? ຈັກເຂັມ? ແທງເປັນຈຸດ ເປັນຈຸດ ເປັນຈຸດ. ເຈັບບໍ່? ສາມສີ່ຈຸດ ເພິ່ນຊິບອກ. ເຈັບບໍ່? ເຈັບຢູ່ເນາະ. ຄືເກີດລູກບໍ່? ຄືບລັອກຫຼັງເກີດລູກບໍ່? ເຈັບຄົນລະແບບ. ຄົນລະແບບບໍ່? ເກີດລູກທໍລະມານ. ບໍ່ ອັນນີ້ເຈັບປຶບແປັບດຽວແລ້ວກໍມຶນແລ້ວກໍແລ້ວເນາະ. ບໍ່ຢາກພັກຜ່ອນບໍ່? ຄືຊວນລົມດີແທ້. ມາຊວນຂ້ອຍລົມຫຍັງ? ດຽວຂໍຖາມດູ. ເອົາ ຖາມຕາ. ຂ້າ ຮະ? ຂ້າຖາມ ຂ້າເຈົ້າມາຖາມຂ້ອຍ ແລ້ວຂ້ອຍຕອບເຈົ້າ ເຈົ້າບໍ່ມີຄ່າບໍ່ຕອບ. ຂ້ອຍບໍ່ຕອບເຈົ້າແຫຼະ ເຈົ້າບໍ່ມີຄ່າໃຫ້ຂ້ອຍ. ຂ້ອຍຊິຕົ້ມເຂົ້າປຽກເຂົ້າໃຫ້ເຈົ້າກິນ. ແຕ່ວ່າຂ້າຕອບນະ. ຂ້ອຍຊິນອນເຝົ້າເຈົ້າ. ໃຈ. ຂ້ອຍຊິຈັບຖົງນ້ຳໃຫ້ເຈົ້າເວລາເຈົ້າເຂົ້າຫ້ອງນ້ຳ. ຂ້ອຍຄືວ່າຂ້ອຍຊິຈ້າງເຈົ້າ ແຕ່ເຈົ້າບໍ່ເອົາຄ່າຈ້າງນຳຂ້ອຍ ແຖມເຈົ້າຊິໃຫ້ຂ້ອຍແມ່ນບໍ່? ເຈົ້າຊິຈ້າງຂ້ອຍອີກ ແລ້ວເຈົ້າກໍຊິຖາມເອົາເງິນກັບຂ້ອຍອີກ. ເງິນເຈົ້າບັກຫຼາຍ ແລ້ວຊິເອົາຫຍັງນຳຂ້ອຍ? ນອນພັກຜ່ອນ. ຄົນໄຂ້ແທ້ບໍ່ນີ້ ຄືເວົ້າຫຼາຍແທ້ວະ? ລາວເມົາຢາ. ເຈົ້າບໍ່ເບິ່ງຂ້ອຍຈ້າງເຊນາມາເບິ່ງ ເຈົ້າເບິ່ງແລ້ວຂ້ອຍກໍບໍ່ໂທຫາເຊນາ. ໂອ້ ເຈົ້າຊິຈ້າງເຊນາມາເບິ່ງ ເຈົ້າຊິໃຫ້ເຊນາມື້ເທົ່າໃດ? ເຮົາຊິໃຫ້ເຊນາມາປ່ຽນ. ແມ່ອີໂດລາກໍຊິມາເບິ່ງ ຊິເອົາ 100 ວ່າຊັ້ນ. 100 ໂດລາ. ວ້າວ. ສາວເຈ້ຍກໍຊິເອົາ 100 ວ່າຊັ້ນ. ແມ່ນບໍ່? ເດ ກໍດີ ຕອນມີແຕ່ຄົນທີ່ຈະມາເບິ່ງ. ໄປຊັ້ນນະ ເມືອຕົວະເຮົາ. ເຮົາກັບບ້ານໄດ້ບໍ່ນີ້? ສາວເຈ້ຍວ່າຊິ 100 ຊິຍົກມາທັງອັນ ທັງປູ່ທັງລູກໃພ້. ດີແລ້ວ ດີແລ້ວຊະ ດີໆ ອັນນີ້ບ່ອນນອນເຮົາ ອັນນີ້ບ່ອນນອນເນາະ. ອັນນີ້ມັນນອນຍາກໆ ໜ້ອຍໜຶ່ງ ມັນລຸກ ຈຸບໆ. ເອົາ ໃຫ້ຄົນໄຂ້ນອນພັກຜ່ອນ. ເທິງເນາະ. ອ້າວ ລູກສາວເພິ່ນປັບ ນີ້. ອັນນີ້ໄດ້ບໍ່ແມ່? ເຈົ້າຄືບໍ່ເອົາຫົວຂຶ້ນເທິງ? ເຈົ້າບໍ່ເອົາໝອນຄອງຫົວຫວາ? ບໍ່ເອົາໝອນຂຶ້ນມາໝູນຫວາ? ໝູນແອວ ໝູນແອວ. ຫົວເດ? ຫົວບໍ່ໜູນ. ຢ່າມັນໄດ້ແລ້ວ. ໂອເຄ ຄົນໄຂ້ເປັນໄລ. ແມ່ມີໝອນແມ່ກໍ ບໍ່ ໝອນນ້ອຍເດ. ເຮົາໝູນແລ້ວ. ໝອນນ້ອຍມັນໜູນຫົວ ໝອນນີ້ໜູນແອວ. ບໍ່ແມ່ນບໍ່ຖືກທາງ ຜິດທາງ. ໂອເຄ. ເອັກເຊັສຊໍຣີຫຼາຍເດ້. ສະບາຍດີ Good morning ຕອນເຊົ້າເນາະພີ່ນ້ອງເນາະ. ມື້ນີ້ກະເປັນອີກມື້ໜຶ່ງທີ່ວ່າມານອນໂຮງໝໍເນາະ. ກະຫາກັບເຊັດໜ້າເຊັດໂຕ ສີຄອສີແຂ້ວ ແລ້ວກະປ່ຽນເຄື່ອງໃຫ້ອີ່ແມ່ຫາກະແລ້ວ. ແລ້ວໝໍເພິ່ນກະມາເຕີມຢາເນາະ ເປັນຢາແກ້ປວດເພີ່ມ. ແລ້ວກະຈະມີຖົງຍ່ຽວນຳ ມາຮອບນີ້ ມາເມື່ອວານຍັງບໍ່ໄດ້ໃສ່. ກະຖອກໄປໄດ້ຫຼາຍເຕີບລະ. ເມື່ອຄືນນີ້ນອນບໍ່ຫຼັບປານໃດ ຝົນຕົກພີ່ນ້ອງ ຫຼັບໆຕື່ນໆ ໜາວໆເນາະ. ດຽວເຮົາມານັ່ງລົມກັນກ່ອນເນາະ. ກະຊິຢູ່ນີ້ອີກຫຼາຍຄືນຢູ່ເນາະພີ່ນ້ອງເອີຍ. ກະໜ້າຈະຕໍ່ອີກປະມານສອງສາມຄືນ. ດຽວເຮົາຈະມາເວົ້າຄ່າໃຊ້ຈ່າຍເລີ່ມຕົ້ນກ່ອນເນາະ. ກ່ອນຈະມາຮອດຕອນນີ້ກະຄື ກ່ອນໜ້ານີ້ກະໄດ້ໄປກວດສຸຂະພາບມາແລ້ວ ແລ້ວກະໄປກວດຫົວໃຈ ກວດປອດ ລວມທັງໝົດກະປະມານ 2 ລ້ານກີບເນາະ ກະປະມານເກືອບ 2,000 ບາດ ພັນປາຍເນາະ ເພາະວ່າເຮົາຕ້ອງໄດ້ກວດໝົດເລີຍເດ້. ກວດໝົດທຸກຢ່າງເລີຍ. ຫຼັງຈາກນັ້ນເຮົາກໍມາຜ່ານຢາສະຫຼົບ ຜ່ານຢາສະຫຼົບແລ້ວກໍນັດມື້ປາດເນາະ. ສ່ວນການປາດນີ້ ອີ່ແມ່ລາວໃຊ້ການປາດດ້ວຍການໃສ່ເຄື່ອງເນາະ ໂຕນັ້ນລະແມ່ນ 11 ລ້ານ. ແລ້ວກໍຈະມີຄ່າຢາຕອນມື້ປາດນີ້ໜ້ອຍໜຶ່ງເນາະ ກໍປະມານ 5 ແສນ ກໍເປັນ 11 ລ້ານ 5 ແສນ ບວກກັບອີກ 2 ລ້ານ ກໍເປັນ 13 ລ້ານ 5 ແສນໃນຂັ້ນເບື້ອງຕົ້ນ. ໂຕນີ້ຍັງບໍ່ໄດ້ລວມຫ້ອງເດີ ສ່ວນຄ່າຫ້ອງມື້ລະລ້ານນີ້ແມ່ນມື້ເຮົາອອກເຂົາເຈົ້າຈັ່ງເກັບເນາະ. ກະປະມານນີ້ພີ່ນ້ອງ 10 ປາຍລ້ານ ກະຕອນນີ້ກະປະມານ 20,000 ບໍ 20,000 ປາຍເນາະ ບໍ່ຮູ້ວ່າເຮົາຊິຈົບທີ່ເທົ່າໃດ. ແລ້ວກໍມື້ນີ້ນີ້ອີ່ແມ່ເພິ່ນໜ້າຈະກິນເຂົ້າໄດ້ແລ້ວເນາະ ກະສັ່ງເປັນເຂົ້າປຽກໃຫ້ເນາະ ເຂົ້າປຽກກະຈະຖ້ວຍໜຶ່ງ 50 ພັນ 50 ພັນກະບໍ່ຮອດ 100 ບາດເນາະພີ່ນ້ອງເນາະ. ດຽວຈັກໜ້ອຍຮອດໂມງໃສ່ຢອກໃສ່ຢາອີ່ຫຍັງແລ້ວ ກິນເຂົ້າກິນນ້ຳ ແລ້ວກະໜ້າຈະມີແຮງແຫຼະ. ມື້ນີ້ນີ້ແຂກຄືຊິມາຫຼາຍຢູ່ ເພາະວ່າເອົາລົງເຟສບຸກ ເມື່ອວານນີ້ເຂົາເຈົ້າກໍຖາມ ແມ່ເປັນຫຍັງ? ດຽວໄປຫາເດີເນາະ ມາໄດ້ ມາໄດ້ເນາະພີ່ນ້ອງເນາະ. ມະໂຫສົດຫ້ອງເບີ 12 ຫ້ອງທີ່ເຮົາຢູ່ນີ້ກໍຄືແບບ ກະສ່ວນໂຕດີເນາະ ຫ້ອງນ້ຳຫ້ອງໃນ ແລ້ວກໍມີແຕ່ເຮົາ ອີ່ແມ່ເອງ. ມື້ແລກກໍແມ່ນເພິ່ນຈອງເນາະ ມື້ທີສອງ ມື້ທີສາມກໍລູກຈອງວ່າຊັ້ນ. ຕອນນີ້ກໍຄືແບບເຂົ້າຫ້ອງນ້ຳບໍ່ໄດ້ເລີຍ ເພາະວ່າເພິ່ນແຍ່ທໍ່ອີ່ຫຍັງເນາະ. ກະອາການກໍດີຂຶ້ນຫຼາຍແລ້ວເດີພີ່ນ້ອງເດີ. ຂໍຂອບຄຸນທີ່ເປັນຫ່ວງເປັນໃຍເນາະພີ່ນ້ອງເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງ. ຊ່ວງນີ້ກະເຮົາມານອນໂຮງໝໍນຳກັນກ່ອນເນາະ ກໍບໍ່ຄ່ອຍມີເວລາຖ່າຍຫຍັງຫຼາຍດອກພີ່ນ້ອງ ງົມເພິ່ນນີ້ແຫຼະເນາະ. ແມ່ນຢູ່ວ່າຢູ່ນີ້ກະສະດວກເນາະ ພະຍາບານເພິ່ນກະເຂົ້າມາດູແລຕະຫຼອດເລີຍໄດ໋ ເພິ່ນດູແລດີ ແຕ່ວ່າເຮົາເອງກໍຕ້ອງໄດ້ຢູ່ເປັນກຳລັງໃຈເພິ່ນ ຈັບຫັ້ນຈັບນີ້ໃຫ້ ອາບນ້ຳເຊັດໂຕ ມາຍົກໆນ້ອຍໆຊີ້ເນາະ. ທີ່ຈິງກໍບໍ່ຮູ້ເພິ່ນໃຫ້ເຊັດບໍ່ ເຮົາກໍລັກເຊັດ ອາບນ້ຳສີຂ້ຽວລຽບຮ້ອຍ ປຽກຜົມສອງຈຸກໃຫ້ພ້ອມ. ຕອນນີ້ກໍຍັງເຊົາຢູ່ເນາະ ຈັກໜ້ອຍນີ້ກໍຊິມີແມ່ບ້ານເພິ່ນມາເກັບຂີ້ເຫຍື້ອໃຫ້ ແລ້ວກໍຖູອີກບາດໜຶ່ງເນາະ ເອົາຖູແບບຮອບໜຶ່ງ ເອົາອັນນັ້ນມາກວາດອອກເນາະ. ແຕ່ວ່ານ້ອງກໍກຽມພວກອັນຟອກຟອຍມານຳ ນ້ອງຜົມຍາວເນາະ ຈັ່ງໄດ້ຜົມຫຼອກຜົມຫຼົ່ນ ເພິ່ນກໍມາດູແລທຸກຄັ້ງບໍ່ໄຫວເນາະ. ສ່ຳນີ້ເຮົາກໍດູແລເອງໄດ້ເນາະ ກໍຖືວ່າບໍລິການດີເນາະ. ແລ້ວກໍຫ້ອງຢູ່ນີ້ກໍຖືວ່າຍັງໃໝ່ຢູ່ເນາະພີ່ນ້ອງເນາະ. ຊ່ວງນີ້ກໍຄົນເຈັບຄົນປ່ວຍຫຼາຍ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າເນາະ ກໍຮັກສາສຸຂະພາບກັນແດ່ເດີເນາະ. ທຳອິດກໍບໍ່ຄິດວ່າຫ້ອງຊິເຕັມເນາະ ເພາະວ່າກໍບໍ່ຄິດວ່າຄົນຊິຫຼາຍປານນີ້ ເພາະວ່າຕຶກນີ້ກໍຖືວ່າຕຶກໃຫຍ່ໄດ໋ ມີຫຼາກຫຼາຍຫ້ອງເລີຍ. ເພິ່ນມາຮອດມື້ແລກກໍ ໂອ້ຍ ບໍ່ມີຫ້ອງ ໄດ້ໄປຢູ່ຫ້ອງລວມກ່ອນ. ຫ້ອງລວມກໍຈັກຄົນເນາະ ຕຶດໆໆ ປະມານເກືອບ 10 ຄົນ. ຂະໜາດຫ້ອງລວມຍັງໄດ້ສັ່ງ ຍັງໄດ້ໃຊ້ຕັງເສີມ ຄວາມວ່າຄົນຫຼາຍ. ຢູ່ນີ້ກໍຈະມີຫຼາກຫຼາຍລາຄາເນາະ ເລີ່ມຕົ້ນຫ້ອງລວມໂຕນັ້ນເທົ່າໃດນ້ອງກໍຍັງບໍ່ຈື່ເນາະ ນ້ອງບໍ່ທັນໄດ້ຖາມ ໜ້າຈະມື້ 20 ຫຼື 50 ພັນບໍ ຜູ້ໃດຮູ້ຄອມເມັນບອກນ້ອງ ດຽວນ້ອງຊອກຫາຂໍ້ມູນມາຕື່ມ. ເທົ່າທີ່ຮູ້ມາຊັ້ນ 7 ຊັ້ນ 8 ກະຈະເປັນ ກະຈະມີລາຄາຕອນນ້າບ່າວມາພັກຕອນນັ້ນເນາະ ລາຄາມາພັກກະແມ່ນຫ້ອງໜຶ່ງຫ້ອງ 5 ແສນ ເພິ່ນເໝົາສອງຕຽງ ຖືກຕຽງລະ 250,000 ກໍຫ້ອງໜຶ່ງກໍບໍ່ຮອດ 1,000 ບາດ ໂຕນີ້ຫ້ອງລະລ້ານກັບພັນປາຍກັບ 2 ລ້ານ. ມັນກໍມີຫ້ອງ 8 ແສນນຳໃດ໋ ຫ້ອງ 5 ແສນ ແຕ່ວ່າຫ້ອງ 5 ແສນຫັ້ນເຕັມໝົດເລີຍ ຫ້ອງ 250,000 ຕຽງ 250,000 ຕຽງ 5 ແສນເຕັມໝົດເລີຍ ກໍເລີຍແບບຫ້ອງນີ້ວ່າງກໍເລີຍຂໍຊະ. ທີ່ຈິງມັນມີຫ້ອງລ້ານແປດນຳ ແຕ່ວ່າບໍ່ໄຫວ ຢູ່ຫຼາຍຄືນ ລ້ານແປດກັບ ຫົກສາມສິບແປດ ເກືອບ 3,000 ບາດພຸ້ນໃດ໋ເນາະພີ່ນ້ອງເນາະ. ຕອນນີ້ນ້ອງກໍຊິໄດ້ຂໍໂຕໄປແປງຮ່າງກ່ອນ ອາບນ້ຳນຸ່ງເຄື່ອງ ດຽວອາຍໝໍເນາະ ອອກໝໍມາ ກໍຊິໄດ້ຂໍໂຕໄປກ່ອນເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ນ້ອງ ແລ້ວກະອີ່ແມ່ແດ່. ເມື່ອວານນີ້ເພິ່ນເມົາຢາມາໃໝ່ໆ ເພິ່ນເວົ້າຊວນລົມ ຖາມຫັ້ນຖາມນີ້ ຫຼັງຈາກໝົດລິດຢາປຶບ ແບບຄືຄົນລະຄົນເລີຍ ແບບຫຼັບ. ພີ່ນ້ອງມາຫາກໍແບບ ສົມມຸດວ່າແພງຫຼານເດ້ ແຕ່ບໍ່ມີແຮງສູ້ລົມ ຫຼັບຕໍ່ ແລ້ວກໍຫຼັບຍາວມາເລີຍ ຍາວມາເລີຍຈົນຮອດນີ້ແຫຼະ ຈົນຮອດເຊົ້າຕອນນີ້. ກະໃສ່ຢາໄປເລື້ອຍໆເນາະ ຢ້ານເພິ່ນເມື່ອຍ. ອອກຫ້ອງມາເພິ່ນກະເອ້ຍເດ້ ຫຼັງຈາກເພິ່ນເຊົາລົມແລ້ວເພິ່ນກະເອ້ຍ ຮາກເປັນສີເຫຼືອງໆອອກມາເນາະ. ກະດີຂຶ້ນແລ້ວແຫຼະເນາະພີ່ນ້ອງເນາະ ກະຄ່ອຍໆດີຂຶ້ນ. ຮັກສາສຸຂະພາບເດີພີ່ນ້ອງເດີ ກິນນ້ຳຫຼາຍໆ ກິນຜັກຫຼາຍໆ ກິນໄຟເບີຫຼາຍໆ ຈັ່ງບໍ່ໄດ້ເປັນລິດສີດວງ. ບາຍບາຍ ແລ້ວພົບກັນໃໝ່.